ສອງເພງເນາະ ພີ່ນ້ອງເນາະ. ໃຫ້ພີ່ນ້ອງປ້ອງປາຍກະຮໍໄດ້ມ່ວນໄດ້ຊື່ນກັນມື້ນີ້ ຖືວ່າເປັນບຸນຄ້ຳບຸນຄູນ ມາຈຸນເຈືອທາງທີມງານຂອງເຮົາກໍໄດ້. ເຈົ້າ ເອົາ ໃຈເຢັນໆ ທາງອາຈານຈອຍ ບໍ່ຍາກ ຜູ້ຂ້າຈັດໃຫ້ເນາະ. ເອີຍ ບໍ່ຕ້ອງ ໃຈເຢັນໆ ຄືນຳໂລກແກ່ນີ້ເຈົ້າ. ບໍ່ຕ້ອງເປັນຫ່ວງດອກ ຈະມັກແປ້ງເມັດກໍໄປຈັດໃຫ້ແປ້ງເມັດເນາະ. ເພິ່ນກໍຊິກໍຮ້ອງເອງເພິ່ນວ່າ ກໍບໍ່ວ່າກັນເນາະ. ເອົາ ອົດໃຈລໍເດີ ທາງຫ້ອງຂອງເຮົາກໍຈະໄດ້ເພິ່ນມາເນາະ. ທາງຫ້ອງຝ່າຍຍິງເພິ່ນວ່າ ອີກບໍ່ດົນບໍ່ນານເພິ່ນກໍຊິມາ ເພິ່ນຍັງ ໂອ້ຍ ພຸ້ນແຫຼະ ທາງຫ້ອງໜ້າເຮືອນເປັນເຮືອນໃໝ່ຢູ່ ຈົນເພິ່ນມາຮອດມາທົ່ວມາເຖິງ ໜ້າຫ້ອງຂອງເຮົາກໍໄດ້ເນາະ. ເພິ່ນມາຊິປະກອບຊອບສຽງລຳສຽງເພງໃຫ້ພີ່ນ້ອງປ້ອງປາຍກະຮໍໄດ້ມ່ວນໄດ້ຊື່ນກັນມື້ນີ້. ຖ້າຜູ້ໃດຢາກມ່ວນຢາກຊື່ນກໍມາມ່ວນນຳກັນກໍໄດ້ ບໍ່ວ່າກັນເນາະ. ຖ້າມີມາມ່ວນພີ່ນ້ອງຕ້ອນຮັບສະເໝີ ນັກຮ້ອງສະໝັກຫຼິ້ນເພິ່ນກໍມາຊ່ອຍກັນເນາະ. ຕົວໃດບໍ່ຄັກບໍ່ແນ່ກໍຕີກັນມາ ເວົ້າກັນມາ. ຖືວ່າກໍບໍ່ຢາກເວົ້າຫຼາຍຢ່າງຫ່າງກັນພີ່ນ້ອງເນາະ. ຄັນວ່າ ໂອ້ຍ ຈາກປະສົບເວົ້າຫຼາຍ ເພາະວ່າ ຄັນບໍ່ເວົ້າມັນບໍ່ໄດ້ຫົວ ເພາະວ່າເນາະ. ຄັນບໍ່ເອົາຜົວກໍຢູ່ຜູ້ດຽວ.